ສະບາຍດີ, ນ້ອງຊື່ນາງ ປັນຕາ ສອພາມີໄຊ. ສະບາຍດີ, ຂ້ອຍຊື່ທ້າວ ພັດສະດີ ເມືອງວິໄລ. ສະບາຍດີ, ນ້ອງເອງຊື່ນາງ ແກ່ນແກ້ວ ແກ້ວມະນີວົງ. ສະບາຍດີ, ນ້ອງຊື່ນາງ ເພັດດາວັນ ຄຳເມືອງ. ນີ້ຄືອຸປະກອນຄົບທີ່ກຳລັງກະກຽມຈະເຊັດ. ເຊັດໂຕະ ຄືຕ້ອງເຊັດອຸປະກອນທັງໝົດໃຫ້ສະອາດດ້ວຍນ້ຳອຸ່ນ. ທາງເຂົາເຈົ້າຮຽນເນາະ. ບໍ່ໄດ້ໃສ່ ບໍ່ໄດ້ໃສ່. ມື້ກີ້ແມ່ບ້ານກໍມາເວົ້າວ່າມີຄົນໃສ່ ແຕ່ວ່າບໍ່ຮູ້ ພວກຂ້ານ້ອຍຫາກະມາ. ເຊັດເລີຍ. ແລ້ວໝົດແລ້ວບໍ່? ແລ້ວໝົດແລ້ວບໍ່? ນີ້ແມ່ນການເຊັດອຸປະກອນເພື່ອພ້ອມໃຫ້ກັບການບໍລິການ ສຳເລັດຮຽບຮ້ອຍແລ້ວ. ຫຼັງຈາກນັ້ນແມ່ນເຊັດໂຕະແລ້ວ ຕຽມລົງຜ້າປູໂຕະ. ລົງຜ້າປູໂຕະໄດ້ເລີຍ. ຫຼັງຈາກປູແລ້ວ ເຮົາກວດກາເບິ່ງວ່າມັນເຊິ່ງແລ້ວຫຼືບໍ່ ກັບ ໂຕະ. ກຽມອຸປະກອນສຳເລັດແລ້ວ ກໍຕ້ອງຈະໄປເຊັດອັບໂຕະເພື່ອຕ້ອນຮັບແຂກ. ສະບາຍດີ ສະບາຍດີ ຮ້ານອາຫານແຟຊັ່ນ ຍິນດີຕ້ອນຮັບ. ອໍ ຈອງໂຕະໄວ້ແລ້ວ. ຈອງປະມານຫ້ອງໃດເນາະ? ດອກຄູນ. ໂຕະທີ່ທ່ານຈອງແມ່ນເບີ 2. ຂໍອະນຸຍາດລົງ 5 ນາທີ. ຂໍອະນຸຍາດລົງ. ກະລຸນາລໍຖ້າໄວໆ ເດີ ສະບາຍດີ ລູກຄ້າຕ້ອງການຮັບອໍເດີເຄື່ອງດື່ມຫຼືຍັງ? ສຳລັບເຄື່ອງດື່ມລູກຄ້າຈະຮັບເປັນຫຍັງເນາະ? ເອົາເປັນໂຄກສອງ. ໂຄກສອງ. ລູກຄ້າພ້ອມຈະສັ່ງອາຫານຫຼືຍັງ? ໃນເມນູມີຫຍັງແດ່? ສຳລັບອາຫານໃນມື້ນີ້ພວກເຮົາຈະເສີບເປັນເຊັດເມນູເນາະ. ພາຍໃນເຊັດເມນູກໍຈະມີສະຫຼັດຜັກລວມ, ສະເຕັກປາແຊລມອນ ແລ້ວກໍຈະມີຂອງຫວານເປັນທັບທິມກອບ. ພາຍໃນເຊັດເມນູນີ້ຈະລວມລາຄາແມ່ນ 250,000 ກີບ ແລະ ຈະມີຂອງແຖມເປັນຊາ ແລະ ກາເຟ. ທ່ານຈະຮັບເອົາຈັກເຊັດເນາະ? ເຊັດໜຶ່ງກິນໄດ້ຈັກຄົນ? ສຳລັບເຊັດໜຶ່ງແມ່ນກິນໄດ້ຜູ້ໜຶ່ງ. ແລ້ວເຮົາສັ່ງສອງເຊັດ. ສອງເຊັດເນາະ ສອງເຊັດ. ໂອເຄ ສຳລັບຂອງແຖມນີ້ລູກຄ້າຈະຮັບເປັນຫຍັງເນາະ? ເປັນຊາ ຫຼື ກາເຟດີ? ເອົາເປັນກາເຟ. ເອົາກາເຟເນາະ ກາເຟສອງເລີຍເນາະ. ຂໍອະນຸຍາດທວນເມນູຄືນເດີ ມີໂຄກສອງ, ອາຫານສອງເຊັດ ແລະ ຂອງແຖມຈະເປັນກາເຟສອງເນາະ. ໂດຍ ລູກຄ້າຈະບໍ່ສັ່ງຫຍັງຕື່ມບໍ່ເນາະ? ໂດຍ ຂອບໃຈເດີ. ຄັນວ່າລໍຖ້າ ດຽວພວກເຮົາຈະມາເສີບໃນໄວໆນີ້. ຂອບໃຈ. ອະໄລ? ຂໍອະນຸຍາດລົງອາຫານເດີ. ນີ້ແມ່ນສະຫຼັດ ສ່ວນປະສົມຫຼັກກໍຈະມີມາໂຍເນດ ແລະ ຜັກລວມ.